ສະບາຍດີ, ມື້ນີ້ປະເດັນຂອງເຮົາກໍແມ່ນ ປະເດັນທີ່ຈະມາເວົ້າໃນມື້ນີ້ ແມ່ນວ່າການປະຕິວັດຈີນ ຂ້າຜູ້ຄົນໄປ 40 ລ້ານຄົນ. ຜູ້ໃດຄິດຕ່າງຂ້າຖິ້ມໝົດ ແລະ ຝັນຈະຍຶດແຜ່ນດິນອາເມລິກາ ແລະ ຄອງໂລກ. ຈີນເດ້ ຄວາມຝັນຂອງຈີນ, ຄວາມທະເຍີທະຍານຂອງຈີນ. ດັ່ງນັ້ນຈະເກີດເລື່ອງຄວາມຂັດແຍ່ງມາຢູ່ຕະຫຼອດ. ແຕ່ສະຫະລັດອາເມລິກາເຄີຍຄິດບໍ່ວ່າຈະໄປຍຶດປະເທດຈີນ? ບໍ່. ສະຫະລັດອາເມລິການັ້ນຮັກສາຄູ່ຄ້າຄູ່ຂາຍເດ້ພີ່ນ້ອງ ກັບຈີນ ຕັ້ງແຕ່ຕອນຈີນອຶດຢາກ ຕອນສົງຄາມໂລກຄັ້ງທີ 2 ໄລ່ມາ ອາເມລິການີ້ຫວັ່ນໄຫວສະຫະພາບໂຊວຽດ ເພາະສະຫະພາບໂຊວຽດນີ້ເປັນສັດຕູກັນມາແຕ່ກ່ອນນັ້ນແລ້ວ. ຕອນສົງຄາມໂລກທີ 2 ກໍເປັນສັດຕູ ແຕ່ວ່າເປັນມິດແບບຈຳເປັນ ເພາະວ່າຢູໂຣບຖືກຕີຈາກຟາຊິດເຢຍລະມັນ. ເລົ່າຄ່າວໆໃຫ້ຟັງ ໃຫ້ລູກຫຼານໄດ້ເຂົ້າໃຈລັດໆໜ້ອຍໜຶ່ງເນາະ. ຟາຊິດເຢຍລະມັນນີ້ໂຫດ, ຮິດເລີນີ້ໂຫດຫ້ຽມ, ຍຶດປະເທດໃດຕ້ອງຂ້າລ້າງເຜົ່າພັນ, ຂ້າລ້າງເຜົ່າຢິວ. ຢິວຈຶ່ງແຕກເຂົ້າມາອາເມລິກາຫຼວງຫຼາຍໄພມາກ, ໜີມາລີ້ຢູ່ອາເມລິກາ, ສ່ວນໜຶ່ງກໍໄປໄວ້ຢູ່ອິດສະຣາແອນ, ໄປໄວ້ຢູ່ປາແລັສໄຕນ໌. ບ່ອນຕອນນັ້ນອັງກິດອາເມລິກາຄອບຄອງຢູ່ທີ່ນັ້ນ, ເອົາໄປຕັ້ງປະເທດຢູ່ທີ່ນັ້ນ. ມີຄົນຢູ່ຫັ້ນກ່ອນແລ້ວແຕ່ບໍ່ຫຼາຍ, ເອົາໄປຕັ້ງຢູ່ໝູ່ບ້ານນັ້ນ, ຂະຫຍາຍອອກມາເລື້ອຍໆ. ອັງກິດຍົກໃຫ້. ເອົາ ເລົ່າຫຍໍ້ໆ. ດັ່ງນັ້ນ ສັດຕູຂອງອາເມລິການັ້ນ ໃນຕອນນັ້ນແມ່ນ ສະບາຍດີທ່ານເສລີ, ສະບາຍດີໂອໂປ, ສະບາຍດີເບິດທຸກທ່ານເດີພີ່ນ້ອງເດີ, ແມ່ນສະຫະພາບໂຊວຽດ. ເຖິງແມ່ນສູ້ລົບກັບຮິດເລີກໍຕາມ, ແຕ່ຣັດເຊຍ ໂຊວຽດນີ້ໝາຍຄວາມວ່າຂະຫຍາຍອິດທິພົນ. ອາເມລິກາຕີໄປ, ອາວຸດອາເມລິກາມອບໃຫ້, ອາຫານການກິນ ອາວຸດອາເມລິກາມອບໃຫ້, ມອບໃຫ້ໂຊວຽດ ເພື່ອໃຫ້ຕີຊ່ອຍ. ແຕ່ວ່າບໍ່ຢຸດເທົ່ານັ້ນ, ໃນເມື່ອປາບປ້ອງກັນປະເທດໄດ້ແລ້ວ ຂະຫຍາຍອິດທິພົນບາດນີ້ ລຸກລາມເຂົ້າຍຶດເຢຍລະມັນເຄິ່ງປະເທດ, ກາຍໜ້າອາເມລິກາ, ທັງໆອາເມລິກາບໍ່ໄດ້ຄຶດ, ກາຍໜ້າເລີຍ, ເພາະວ່າອາເມລິກາຍັງລົບກັບຍີ່ປຸ່ນຢູ່. ເຫັນບໍ່ລະ? ຕອນນັ້ນຈີນກັບຍີ່ປຸ່ນ ຊິຊັດກັບຍີ່ປຸ່ນນີ້ ຈີນບໍ່ມີເຄື່ອງມືອັນໃດ. ທະຫານຈຽງໄຄເຊັກກໍໄດ້ຮັບການສະໜັບສະໜູນທັງເງິນ, ທັງເຂົ້າປາອາຫານ, ທັງອາວຸດ, ຊ່ອຍຈຽງໄຄເຊັກ, ຊ່ອຍຈຽງໄຄເຊັກກັບເມົາເຈີຕຸງ. ເພາະເມົາເຈີຕຸງກັບຈຽງໄຄເຊັກນັ້ນເປັນອັນດຽວກັນໃນຕອນນັ້ນ, ຈັບມືກັນກ່ອນ, ຍຸຕິຄວາມຂັດແຍ່ງລະຫວ່າງລະບອບຄອມມິວນິດ, ຮ່ວມມືກັນຕໍ່ສູ້ກັບຍີ່ປຸ່ນກ່ອນ. ການຊ່ວຍເຫຼືອກໍຕົກໄປໃສ່ພວກເມົາເຈີຕຸງ, ຈຽງໄຄເຊັກໄດ້ຜົນປະໂຫຍດ. ຈຽງໄຄເຊັກນັ້ນຕີເຂດຊາຍແດນໄລ່ຍີ່ປຸ່ນອອກໄປ. ແຕ່ເມົາເຈີຕຸງນັ້ນຍຶດໝູ່ບ້ານ, ໂຄສະນາຊວນເຊື່ອ, ປຸກລະດົມໄປພ້ອມກັນ. ຊາວບ້ານກໍເລີຍຫຼົງລັດທິເມົາເຈີຕຸງນັ້ນ, ລັດທິຄອມມິວນິດ ພີ່ນ້ອງ. ເລົ່າໃຫ້ຄ່າວໆເດີ ພໍເຂົ້າໃຈເດີ. ເລີຍສະໜັບສະໜູນເມົາເຈີຕຸງ, ຄິດວ່າຄົງຊິເປັນສະຫວັນຊັ້ນຟ້າ, ຄິດວ່າຄົງຊິເປັນອັນລະບອບທີ່ປະເສີດເລີດລ້ຳ. ເໝືອນດັ່ງລາວແດງມັນຕົວະພວກລາວແດງ ລາວຄູ່ມື້ນີ້ ວ່າຈະເປັນລະບອບປະເສີດເລີດລ້ຳ, ເຮັດການປະຕິວັດ, ປະຕິວັດການເມືອງ, ປະຕິວັດການທະຫານ ແລ້ວປະຕິວັດວັດທະນະທຳອີກ. ຕ້ອງຕາຍ, ຕ້ອງສັງເວີຍໄປ 40 ລ້ານໃນລະບອບຄອມມິວນິດ ແລະ ຕາຍມາເທົ່າທຸກວັນນີ້. ຄົນຈີນຕ້ອງສັງເວີຍຊີວິດ. ເລົ່າເດີ. ແຕ່ຈີນຍັງບໍ່ຢຸດຢູ່ເທົ່ານັ້ນ ພີ່ນ້ອງ. ເປັນປໍລະປັກນຳເບີໜຶ່ງໃຫ້ອາເມລິກາລັບໆ, ບໍ່ໄດ້ປະກາດເປີດແປນ, ແຕ່ລັບໆ. ໂຊວຽດນຳປະກາດເປັນສັດຕູກັບອາເມລິກາ ເລີຍລົ້ມສະຫຼາຍແພ້ໄພໄປແລ້ວ. ແຕ່ສ່ວນຈີນນີ້ບໍ່ໄດ້ປະກາດ ເປັນສັດຕູແບບລັບໆ ເປັນພັນທະມິດແບບແຊກແຊງ ເປັນພັນທະມິດແບບ ກູຈະເຈາະຫຼັງບ້ານມຶງ. ເຈາະຫຼັງບ້ານມຶງດ້ວຍຝ່າຍໃດ? ເຈາະຝ່າຍທີ່ວ່າປີກຊ້າຍ ເຈາະປີກຊ້າຍ. ຄັນປີກຊ້າຍຊິແມ່ນໃຜໃນອາເມລິກາ? ກໍແມ່ນເດໂມແຄຣັດ. ເດໂມແຄຣັດນີ້ນົກສອງຫົວເລີຍບາດນີ້ ເຈາະປີກຊ້າຍ. ຄັນເດໂມແຄຣັດແຕ່ສະໄໝກ່ອນນັ້ນ ສະໄໝເຄເນດີນັ້ນແມ່ນຕໍ່ຕ້ານຄອມມິວນິດ, ແຕ່ເດໂມແຄຣັດທຸກມື້ນີ້ແມ່ນໂປຣຄອມມິວນິດ ພີ່ນ້ອງ. ເອົາສຽງຈາກຄອມມິວນິດ ເອົາແຜນການຄອມມິວນິດມາໃຊ້. ນີ້ເລື່ອງຂອງມັນໃນອາເມລິກາເດ້ນີ້ເດີ. ນັ້ນນະ ພີ່ນ້ອງຈຶ່ງຈະເບິ່ງອອກງ່າຍ, ຂ້າພະເຈົ້າເວົ້າແບບນີ້ຈະເບິ່ງງ່າຍ. ອ້າວ ບາງຄົນກໍຊິຕັ້ງຄຳຖາມ, ອ້າວ ອາເມລິກາເປັນຫຍັງຈັ່ງເປັນຈັ່ງຊັ້ນ? ບາງຄົນກໍຊິວ່າເດ້ພີ່ນ້ອງ. ເຮົາມາເບິ່ງຄົນລາວໃນອາເມລິກາ, ຄັນຜູ້ໃດເຂົ້າຝ່າຍເດໂມແຄຣັດນີ້ ເຂົາຈະໂຈມຕີທ້າວທຳຢ່າງໜັກ, ເຂົາຈະດ່າ ຈະວ່າ ຈະໃສ່ຮ້າຍຢ່າງໜັກ, ເຂົາຈະດ່າທ້າວທຳຜີບ້າຈັ່ງຊັ້ນຈັ່ງຊີ້ ເຂົາຈະເວົ້າ. ແລະເຂົາຈະບໍ່ພໍໃຈ, ເຂົາຈະປະທ້ວງ, ເຂົາຈະຂັດຂືນ. ຟັງດີໆ ພີ່ນ້ອງ. ພວກອາເມລິກາແຕ່ກ່ອນກໍບໍ່ໄດ້ໃສ່ໃຈດອກ, ເພາະວ່າອາເມລິກາເປັນປະເທດເສລີ. ເສລີແລ້ວແປວ່າບໍ່ສົນຄົນປານໃດດອກ. ຢູ່ໄປແບບອາເມລິການັ້ນແຫຼະ, ກິນແບບອາເມລິກາ, ສະໄຕອາເມລິກາ, ຫຼິ້ນກິນຟຸມເຟືອຍ, ເສລີພາບ ບໍ່ຈຳກັດ, ບໍ່ຈຳກັດ. ເປັນຈຸດອ່ອນບໍ່? ເປັນຈຸດອ່ອນພີ່ນ້ອງ. ມີຈຸດບອດບໍ່? ມີຈຸດບອດ. ເພາະມີເຊນາເຕີ ມີເລຈິສລາເຕີຝ່າຍຊ້າຍ ເປີດປະຕູຫຼັງບ້ານໃຫ້ເຂົາ, ເປີດປະຕູຫຼັງບ້ານ. ຝ່າຍຂວາອະນຸລັກນິຍົມກະ ສະໄໝບຸດບໍ ສະໄໝນັ້ນສະໄໝນີ້ກະຢູ່ແບບເດີມໆ, ຂວາແບບເດີມໆນະ, ຂວາແບບເດີມໆ. ບໍ່ສົນໃຈປານໃດກັບການແຊກແຊງ, ບໍ່ສົນໃຈປານໃດກັບການທີ່ເຂົາມາເຄື່ອນໄຫວໃນປະເທດໂຕເອງ, ມີແຕ່ມອງຫາສັດຕູໃຫຍ່ຢູ່ນອກປະເທດ. ອີຣັກບໍ ຝ່າຍໃດ ເປັນແນວນັ້ນ, ອີຣານບໍ ເກົາຫຼີເໜືອບໍ ເບິ່ງໄປຊັ້ນໆ ເບິ່ງໄປແບບຕ້ານຄອມມິວນິດແບບນັ້ນ, ມອງໄກໆ ແຕ່ກໍບໍ່ໄດ້ເອົາຈິງ, ບໍ່ໄດ້ເອົາຈິງເດີ. ເພາະປານນັ້ນວ່າຮັກສາອາເມລິກາເປັນມະຫາອຳນາດ ຢູ່ແບບນີ້ແຫຼະ. ແຕ່ວ່າຝ່າຍຈີນນີ້ມອງຕ່າງ, ຖ້າຈະຢູ່ແບບນີ້ ຕ້ອງເປັນເບ້ຍລ່າງໃຫ້ອາເມລິກາໄປຕະຫຼອດ, ຕ້ອງເຂົ້າໄປຫາອາເມລິກາ, ຕ້ອງໄປຮຽນອາເມລິກາ, ຕ້ອງສົ່ງຄົນໄປຮຽນອາເມລິກາເປັນຫຼາຍໝື່ນຄົນຕໍ່ປີ. ຟັງເອົາເດີ, ເວົ້າແລ້ວພວກທ່ານຊິຫົວເຢັນເດີ, ຄັນເວົ້າແລ້ວພວກທ່ານຊິຕົກໃຈເດີ. ຄົນໜຸ່ມຄົນສາວທີ່ຢາກໄປຢູ່ອາເມລິກາກໍໄປ, ໂຕນໄປ, ເດີນໄປ, ລັກເຂົ້າໄປພວກນັ້ນ. ສ່ວນສົ່ງເປັນທາງການນີ້ຫຼາຍໝື່ນຄົນໄປຮຽນນັ້ນກໍປະກັນກັນໄປ. ຜູ້ຊາຍໄປກໍປະກັນແມ່ຍິງໄປຄົນໜຶ່ງ, ຜູ້ຍິງໄປກໍປະກັນຜູ້ຊາຍໄປຄົນໜຶ່ງ, ບາງເທື່ອປະກັນເບິດຄອບຄົວໄປ. ແປະແມະເຂົ້າກັບຄົນອາເມລິກາ, ເອົາຜົວເອົາເມຍ ຫຼືແລກປ່ຽນຄູ່ກັນກັບອາເມລິກາ. ອາເມລິກາມັກມິກ ມັກມິກ ມັກເຊັກແບບຄົນອາຊຽນ, ຖືກໃຈຄົນອາຊຽນ, ໄດ້ແຟນອາຊຽນແລ້ວໄປອາເມລິກາຕາຍໂລດລືມ. ເໝືອນດັ່ງໄປຫວຽດນາມກໍເອົາເມຍຫວຽດນາມ, ມັນຊິເປັນສັດຕູ ມັນຊິເປັນຫຍັງກໍຢ່າ ເອົາມາໂລດ. ສຸດທ້າຍແລ້ວມັນປາດຄໍໂຕເອງ. ພ່າຍແພ້ຍ້ອນແບບນີ້ອາເມລິກາເດີ, ພ່າຍແພ້ຍ້ອນຄວາມຢາກ, ຍ້ອນມັກຫຼິ້ນມັກກິນ, ມັກເສລີ. ໄປໄທ ໄປຫວຽດນາມ ໄປລາວ ໄປຂະເໝນແບບນັ້ນລະ, ຫຼິ້ນແບບນັ້ນ. ດັ່ງນັ້ນຈີນຈັບຈຸດອ່ອນຈຸດຕາຍໄດ້. ອາເມລິກາມັກຜູ້ຍິງ, ຕ້ອງຊື້ຈ້າງຈອບອອຍແບບນີ້, ແຊກຊຶມເຂົ້າໄປໃນອາເມລິກາ, ແປະແມະເຂົ້າໄປນຳກຸ່ມການເມືອງ, ແຕ່ເປົ້າໝາຍເລິກໆເຂົ້າໄປຫຍັງ? ເຂົ້າໄປແຜ່ຄວາມຄິດອຸດົມການ ຂະຫຍາຍ ແລະກໍເປັນຂະຫຍາຍພວກທີ່ບໍ່ພໍໃຈ, ເຂົ້າໄປສົ່ງເສີມຄົນທີ່ບໍ່ພໍໃຈ. ພວກໃດບໍ່ພໍໃຈ? ພວກຄົນດຳ, ພວກຄົນຜິວພັນຕ່າງ, ພວກຄິດຕ່າງ, ພວກອ່ອນແອ, ພວກມັກງ່າຍ, ພວກເຫີນຳສັນຕິພາບ. ງ່າຍໆ ຍົກຕົວຢ່າງວ່າຍ່າງ 100 ກວ່າວັນ ໂຄສະນາຄົນອາເມລິກາຕາຍໃຈນຳຫຼວງຫຼາຍໄພມາ ໃຊ້ຜ້າເຫຼືອງ ໃຊ້ຄູບາ ແບບນີ້ອາເມລິກາບໍ່ຮູ້ເມື່ອເລີຍ ບໍ່ຮູ້ເມື່ອ ບໍ່ເຂົ້າໃຈວ່າເຂົາຊິເຮັດຫຍັງ ຄິດວ່າສັນຕິພາບ ເຂົາມາເດີນສັນຕິພາບ. ເອົ້າ ສັນຕິພາບໃນອາເມລິກາມີສັນຕິພາບຢູ່ ບໍ່ເຂົ້າໃຈເດ້. ເລິກໄປກວ່ານັ້ນພີ່ນ້ອງ ເລິກໄປກວ່ານັ້ນ ຈີນສົ່ງນັກສຶກສາມາຮຽນ ແຊກຊຶມເຂົ້າໄປໃນມະຫາໄລຕ່າງໆ ໂຄສະນາຊວນເຊື່ອ ດຶງພັກດຶງພວກ. ແມ້ແຕ່ສີຈິ້ນຜິງກໍໄດ້ຮຽນຈາກອາເມລິການີ້ພີ່ນ້ອງ. ດັ່ງນັ້ນ ສີຈິ້ນຜິງຈັ່ງຮູ້ຈັກອາເມລິກາດີ ຈະເຂົ້າຄົນອາເມລິກາໄດ້ແບບໃດ ຈະສ້າງພໍ່ຮັກພໍ່ແພງໄດ້ແບບໃດ ຈະເຮັດໃຫ້ຄົນອາເມລິກາເປີດປະຕູໃຫ້ແບບໃດ ແມ່ນບໍ່? ພວກທ່ານຮູ້ຈັກບໍ່? ພວກທ່ານຢູ່ອາເມລິກາ ຮູ້ຈັກນິໄສຄົນອາເມລິກາແລ້ວຕິ? ອາມິໂກຮູ້ຈັກນິໄສອາເມລິກາແລ້ວບໍ່? ຮູ້ຈັກເນາະ. ຈະຢູ່ແບບໃດ ກິນແບບໃດ ຈະຫຼິ້ນແບບໃດ ຈະເວົ້າແບບໃດ ເພື່ອໃຫ້ອາເມລິການັ້ນຊື່ນຊົມ ຊາບຊຶ້ງ ຄິດງ່າຍ ແບບເສລີວ່າຊັ້ນໄປ ໂດຍບໍ່ຮູ້ເມື່ອຂ້າງ ຂີງນາງຊິປົງໜໍ່ ຂີງຊ້າງຊິປົງໃບ ບໍ່ຮູ້ເມື່ອເລີຍ ວ່າເຂົາຊິເຮັດແບບໃດກັບເຈົ້າ. ຈັກປີແລ້ວເປົ້າໝາຍຂອງເຂົານີ້ ຕັ້ງແຕ່ອາເມລິກາກັບຄືນໄປປະເທດຈີນ ຈັບມືກັນກັບເຕີງສຽວຜິງ ເຖິງຂັ້ນວ່າຄີບອາຫານໃຫ້ກັນກິນ Love you USA ຮັກອາເມລິກາ ຄ້າຂາຍກັບອາເມລິກາ. ຈີນບໍ່ຮູ້ຄ້າຂາຍໃນຕອນນັ້ນ. ຈີນຮູ້ຈັກແຕ່ວ່າເຮັດໄຮ່ເຮັດນາ ເຮັດອຸດສາຫະກຳ ເອົາຖ້ວຍເອົາໝໍ້ໄປຫຼໍ່ ຫຼໍ່ເຫຼັກ. ກ່ອນນັ້ນອີກ ຕອນເມົາເຈີຕຸງເຂົ້າມາທຳອິດ ເລົ່າຄືນ. ສະບາຍດີທ່ານສຳລານ. ນີ້ ດຽວຊິຕອບຄຳເວົ້າຂອງວາສັນໜ້ອຍໜຶ່ງເນາະ ເພາະວ່າດຽວຊິລືມໄປ ວ່າຊິບໍ່ມີມາລະຍາດຕອບເນາະ. ຂໍອະນຸຍາດເດີລຸງ ວ່າຜົມຢາກຮູ້ວ່າພະເຈົ້າແຜ່ນສີສະຫວ່າງວົງມີລູກມີເມຍກີ່ຄົນ ມີໃຜແດ່? ພະເຈົ້າສີສະຫວ່າງວົງນັ້ນ ໃນກ່ອນນັ້ນ ຂ້າພະເຈົ້າກໍບໍ່ໄດ້ຕິດຕາມວ່າເພິ່ນມີລູກມີເມຍຫຼາຍປານໃດ ເພາະຂ້າພະເຈົ້າເກີດບໍ່ທັນ ເກີດທັນຢູ່ແຕ່ບໍ່ທັນຮູ້ຈັກຄວາມເນາະ. ຂ້າພະເຈົ້າຈະເວົ້າລັດເອົາຕາມຄວາມຈິງ. ພະເຈົ້າສີສະຫວ່າງວັດທະນາ ຜູ້ລູກຊາຍນີ້ນະ ຜູ້ເປັນພະເຈົ້າແຜ່ນດິນປັດຈຸບັນນີ້ນະ ເພິ່ນບໍ່ມີຫຼາຍລູກຫຼາຍເມຍ ມີເມຍດຽວ ມີມະເຫສີຄຳຜູຍເທົ່ານັ້ນ. ເຂົ້າວັດຟັງທຳຈຳສິນ ສ້າງຄຸນງາມຄວາມດີ ບໍ່ສ້າງເສດຖະກິດສ່ວນຕົວ ບໍ່ໂລບບໍ່ຫຼາຍ ບໍ່ຄ້າບໍ່ຂາຍ ບໍ່ສ້າງ ບໍ່ມີກອງທຶນ ບໍ່ຮັ່ງບໍ່ມີ ລົດສ່ວນຕົວກໍບໍ່ມີ ບ້ານສ່ວນຕົວກໍບໍ່ມີ. ເປັນພະເຈົ້າແຜ່ນດິນທີ່ທຸກຍາກທີ່ສຸດ ແລະ ເປັນພະເຈົ້າແຜ່ນດິນທີ່ຮັກເສລີພາບ ແລະ ປະຊາທິປະໄຕທີ່ສຸດ. ໃຫ້ປະຊາຊົນປອດພາສີເນາະ ໃຫ້ປະຊາຊົນນັບຖືສາສະໜາ ແລະ ມີເສລີພາບ ຖືສິນຖືທຳ. ຈົບ ເວົ້າເທົ່ານີ້. ຂະໜາດລູກຊາຍຫຼານຊາຍມາຢູ່ຕ່າງປະເທດກໍບໍ່ມີມໍລະດົກ ບໍ່ມີມໍລະດົກເນາະ. ກັບຄືນໄປເມືອງຈີນພີ່ນ້ອງ ບາດນີ້ ຫຼັງຈາກຈີນໄດ້ໂອກາດ ອາເມລິກາຊ່ອຍເຫຼືອ ໜຶ່ງ